ເອົາ ມື້ນີ້ມາເຊັກລົດເນາະ ກຽມເດີນທາງມື້ອື່ນ ເອົາ ເຈີກັນເນາະ ຢູ່ເຊໂປນເດີ. ປ່ຽນສະເຕີເນາະ ດັງ ບໍ່ປ່ຽນບໍ່ໄດ້ ຢ້ານບໍ່ຮອດເຊໂປນ. ເດີນທາງໄກເດີ ປ່ຽນເດ້. ເດີນທາງແລ້ວເນາະ ມື້ນີ້ໄປກັບລົດຄູ່ໃຈເນາະ ສຳລັບເຊໂປນ ເຈີກັນເນາະ ສຳລັບທີມງານເຊໂປນ. ທັກທາຍສະບາຍດີເນາະ ສຳລັບມື້ນີ້ກໍພ້ອມແລ້ວເນາະ ຈະເດີນທາງໄປຫາທີມງານຢູ່ເຊໂປນເນາະ ທີມງານເມືອງນອງເນາະ. ເຈີກັນເນາະ ທີມງານເຮົາເນາະ ໄດ້ເຈີກັນເນາະ. ດຽວຈະໄປລ່ານຳ ເພາະວ່າດົນແລ້ວບໍ່ໄດ້ອອກລ່າ ເພາະວ່າເຮັດເຫຍື່ອແລ້ວເນາະ ເຮັດເຫຍື່ອ ເອົາເຫຍື່ອໄປນຳ. ມື້ນີ້ລຸຍ ໄປ ອອກເດີນທາງໄດ້ບັດນີ້. ໄປ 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 ເດີນທາງ ເດີນທາງ ເຊໂປນ ເຊໂປນ ຈວດໆ. ເດີນທາງຕໍ່ ແວະກິນເຂົ້າກັນເນາະ ເຮົາເດີນທາງຕໍ່ເລີຍເນາະ ຈັກໜ່ອຍເນາະ. ບອກເລີຍວ່າມື້ນີ້ສຸດສາຍເຮົານີ້ ບອກແລ້ວກັນເນາະ ໄປເນາະ. ໄດ້ແລ້ວເນາະ ຂະໜົມເຕີມພະລັງກ່ອນເດີນທາງ. ມາເຈີ FC ເນາະ ນ້ອງສາວເພິ່ນຄົນງາມເດ້. ພັກລົດກ່ອນ ກິນເຂົ້າກ່ອນ ຫິວເຂົ້າແລ້ວບັດນີ້ ຍັງບໍ່ໄດ້ກິນເຂົ້າທ່ຽງນີ້. ຫາກະກາຍດົງເຫັນມາເນາະ ຈັກໜ່ອຍເຮົາກໍຊິເດີນທາງຕໍ່ ກິນເຂົ້າແລ້ວກໍຈະລຸຍຕໍ່ ພັກລົດກ່ອນໜ້ອຍໜຶ່ງ. ພັກຢູ່ແລ້ວຈະໄປພັກຢູ່ເມືອງພີນຕໍ່ ພັກພີນແລ້ວກໍຊັດຮອດເຊໂປນເລີຍ ເຂົ້າບ້ານພັກເນາະ. ສະນັ້ນ ມາ ມາ ປັ້ນໆ ໄປເດີນທາງຕໍ່ຈັກໜ່ອຍນີ້. ແຊບເດີ. ນີ້ກໍຖືວ່າເດີນທາງຮອດ ກາຍດົງເຫັນມາແລ້ວປະມານ 3-4 ຫຼັກນີ້ແຫຼະ ກໍເລີຍຈອດພັກລົດກ່ອນ. ພັກລົດແລ້ວກໍຈະເດີນທາງຕໍ່ເນາະ ລຸຍຕໍ່ ອອກເດີນທາງໄດ້. ເຈີກັນເຊໂປນ ເຊໂປນ ເມືອງນອງ ເມືອງນອງ. ຄືວ່າຕອນນີ້ກໍເດີນທາງກາຍພະລານມາແລ້ວ ກໍເລີຍຈອດ ຈອດ ຈອດເນາະ ຈັກ 5 ນາທີ ຈັກ 10 ນາທີເນາະ ພັກລົດກ່ອນ ບໍ່ໄຫວ ພັກຜ່ອນ ພັກຜ່ອນ ຄ່ອຍເດີນທາງໄປ ຄ່ອຍທ່ຽວ ຄ່ອຍນຳກັນເນາະ ວ່າຂ້ອຍເດີນທາງຈາກນະຄອນໄກສອນຈະຮອດເຊໂປນນີ້ໃຊ້ເວລາຈັກຊົ່ວໂມງ ແລະຈະໃຊ້ນ້ຳມັນຈັກລິດ ມາຕິດຕາມກັນເນາະ. ຕໍ່ບາດນີ້ມຸ່ງຕົງເປົ້າໝາຍນັ້ນກໍຄືເຊໂປນ ແລະເມືອງນອງ ຈວດ ອາໂກ້ຍ ຈັດໄປ. ມາຊື້ອາບັງເນາະ ຮ້ອງອາບັງ ອາບັງ ອາບັງເນາະນີ້ ໜໍ່ໄມ້ ໜໍ່ໄມ້ໄລ່ເນາະ. ພຸ້ນ ໃຫ້ບັກຫຼາຍໜຶ່ງ ມີຊິໄປຕ້ອນພີ່ຕ້ອນນ້ອງແລ້ວນີ້ ບາດນີ້ ຮອດເຊໂປນແລ້ວ ຖືວ່າສະຫຼຸບລວມເນາະ ເວລາ 3 ຊົ່ວໂມງກັບ 30 ວິ ກັບຢາມາຮາຄັນນີ້ ນ້ຳມັນເບິດໄປ 4 ລິດ ຈົບເນາະ.